ສປປ ລາວ ຈະຕົກເຂົ້າກັບດັກຂອງການເປັນໜີ້ສິນຈີນຢ່າງໄວວາ, ສ່ວນໃຫຍ່ກໍແມ່ນໜີ້ກູ້ສ້າງທາງລົດໄຟຄວາມໄວສູງລາວ-ຈີນ, ຕາມຄຳເວົ້າຂອງນັກຂ່າວ ແລະ ຜູ້ວິຈານການເມືອງປະຈຳເອເຊຍຕາເວັນອອກສຽງໃຕ້. ຈຳປາທອງມີລາຍງານ, ເຊີນທ່ານຮັບຟັງ. ສປປ ລາວ ເປັນປະເທດນ້ອຍ ທຸກຍາກຂາດເຂີນຢູ່ແລ້ວນີ້ ຈະຕົກເຂົ້າຢູ່ໃນແຜນນະໂຍບາຍຂອງຈີນ ທີ່ຈະເຮັດໃຫ້ລາວເປັນລູກໜີ້ລາຍໃຫຍ່ຂອງຕົນຢ່າງໄວວາ, ຊຶ່ງສ່ວນໃຫຍ່ກໍແມ່ນໜີ້ກູ້ສ້າງທາງລົດໄຟຄວາມໄວສູງລາວ-ຈີນ ມູນຄ່າ 6 ຕື້ໂດລາສະຫະລັດ, ໃນຂະນະທີ່ນັກຂ່າວ ແລະ ຜູ້ວິຈານການເມືອງປະຈຳເອເຊຍຕາເວັນອອກສຽງໃຕ້ ເດວິດ ຮັດ ເວົ້າວ່າ ສປປ ລາວ ຈະຕົກເຂົ້າກັບດັກຂອງການເປັນໜີ້ສິນຈີນຢ່າງໄວວາ ແລະ ໜັງສືພິມເອເຊຍທາຍມ໌ ກໍລາຍງານເມື່ອທ້າຍເດືອນມີນາທີ່ຜ່ານມານີ້ວ່າ ໂຄງການທາງລົດໄຟລາວ-ຈີນ ເປັນໄພຂົ່ມຂູ່ລາວ ທີ່ເປັນປະເທດນ້ອຍ ອ່ອນແອທາງການເງິນຢູ່ແລ້ວ ແລະ ສູນພັດທະນາໂລກ ຫຼື CGD ຊຶ່ງເປັນສູນຄິດໄລ່ເສດຖະກິດ ທີ່ຕັ້ງຢູ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ກໍເວົ້າວ່າ ສປປ ລາວ ເປັນໜຶ່ງໃນຈຳນວນແປດປະເທດໃນໂລກ ທີ່ຖືວ່າມີຄວາມກັງວົນພິເສດສຳລັບວິກິດການທາງດ້ານໜີ້ສິນໃນອະນາຄົດ. ໂຄງການທາງລົດໄຟລາວ-ຈີນ ເປັນໂຄງການທີ່ນອນຢູ່ໃນນະໂຍບາຍໜຶ່ງແລວໜຶ່ງເສັ້ນທາງຂອງຈີນ. ໂຄງການທີ່ວ່ານີ້ ລັດຖະບານ ສປປ ລາວ ມີສ່ວນຮ່ວມ 30% ແລະ ຈີນ 70%. ໃນນັ້ນ 480 ລ້ານໂດລາ ສປປ ລາວ ຢືມຈາກທະນາຄານຂາເຂົ້າຂາອອກຂອງຈີນ ໂດຍເອົາບໍ່ແຮ່ຂອງລາວສອງແຫ່ງຄ້ຳປະກັນໃຫ້ຈີນສຳປະທານ, ໃນຂະນະທີ່ທ່ານ ສົມດີ ດວງດີ ລັດຖະມົນຕີກະຊວງການເງິນ ລາຍງານຕໍ່ສະພາແຫ່ງຊາດວ່າ ຍັງມີຄວາມຫຍຸ້ງຍາກໃນເລື່ອງລາຍຮັບນັ້ນຢູ່. ດ້ານລາຍຮັບນີ້ຍັງມີລາຍຮັບບາງປະເພດທີ່ມີຂໍ້ຫຍຸ້ງຍາກ, ບໍ່ທັນສາມາດປະຕິບັດໄດ້ຕາມຄາດໝາຍເທົ່າທີ່ຄວນ, ເປັນຕົ້ນລາຍຮັບຈາກຊັບພະຍາກອນທຳມະຊາດ ຄືວ່າອາກອນກຳໄລຈາກຄຳນີ້, ປີນີ້ພວກເຮົາທັງສອງບໍ່ໃຫຍ່ຖືວ່າບໍ່ມີກຳໄລແລ້ວ, ຊິຂາດໄປ 200 ຕື້, ອັນນີ້ເຮົາຂຶ້ນແຜນໄວ້ 200 ຕື້ ຊິບໍ່ໄດ້ຈັກກີບແລ້ວ, ບໍ່ມີກຳໄລແລ້ວປີນີ້. ເວົ້າເຖິງເລື່ອງການໃຊ້ຈ່າຍໃນໂຄງການນີ້, ສູນພັດທະນາໂລກເວົ້າວ່າ ໄລຍະເວລາໃຊ້ຈ່າຍເງິນສຳລັບຫຼາຍອົງປະກອບຂອງໂຄງການສ້າງທາງລົດໄຟນີ້ ຍັງເປັນຄວາມລັບຢູ່ ແລະ ໄລຍະເວລາການໃຊ້ຈ່າຍເງິນຈຳນວນ 6 ຕື້ໂດລານັ້ນ ກໍຍັງບໍ່ທັນຈະແຈ້ງ, ເຮັດໃຫ້ເກີດຄວາມກັງວົນໃນເລື່ອງການສຳປະທານຂອງຈີນຢູ່ລາວ ທີ່ອາດຈະຕົກເຂົ້າສູ່ກໍລະນີທີ່ບໍ່ຖືກຕ້ອງ. ຈີນມີແຜນສຳປະທານທີ່ດິນໃນລາວໃນໄລຍະຍາວເປັນຈຳນວນຫຼວງຫຼາຍສຳລັບການປູກຝັງ ແລະ ກິດຈະກຳການຄ້າອື່ນໆ ທີ່ອຳນວຍຄວາມສະດວກໃຫ້ແກ່ການຫຼັ່ງໄຫຼເຂົ້າມາລາວຢ່າງໄວວາຂອງຄົນງານ ແລະ ນັກທຸລະກິດຈີນ. ເວົ້າເຖິງການໃຊ້ໜີ້ສຳລັບ ສປປ ລາວ ເປັນບັນຫາໜັກໜ່ວງ ໃນເມື່ອການເງິນຂອງປະເທດເບົາບາງລົງນຳທຸກມື້. ໜີ້ສິນສາທາລະນະຂອງລັດຖະບານ ສປປ ລາວ ໃນປີ 2016 ກວມເອົາປະມານ 67.8% ຂອງລວມຍອດມູນຄ່າຜະລິດຕະພັນພາຍໃນ ແລະ ຄາດວ່າໃນທ້າຍປີ 2018 ນີ້ ຈະເພີ່ມຂຶ້ນເປັນ 70.3% ເທົ່າກັບ 11.4 ຕື້ໂດລາ. ກອງທຶນເງິນສາກົນ ຫຼື IMF ເວົ້າວ່າ ສປປ ລາວ ເປັນໜີ້ຈີນເກືອບເຖິງ 65% ຂອງການເປັນໜີ້ຕ່າງປະເທດ. ເມື່ອຕົ້ນປີກາຍ IMF ເຕືອນວ່າ ສປປ ລາວ ມີຄວາມສ່ຽງຕໍ່ຄວາມຫຍຸ້ງຍາກໃນເລື່ອງໜີ້ສິນຕ່າງປະເທດ ຊຶ່ງໄດ້ເພີ່ມຂຶ້ນຈາກລະດັບປານກາງໄປສູ່ລະດັບສູງ, ໃນຂະນະທີ່ເງິນກູ້ຈາກຈີນ ໂດຍທົ່ວໄປແລ້ວຈະໄດ້ຮັບການຄ້ຳປະກັນຈາກລາຍຮັບຂອງໂຄງການລົງທຶນຕ່າງໆໃນອະນາຄົດ, ອັນໝາຍຄວາມວ່າອາດຈະໃຊ້ເວລາອີກຫຼາຍສິບປີ ຈົນກວ່າວ່າລັດຖະບານ ສປປ ລາວ ຈະໄດ້ຮັບຜົນກຳໄລຈາກໂຄງການລົດໄຟ ແລະ IMF ກໍເວົ້າວ່າ ເສດຖະກິດຂອງລາວອາດຈະບໍ່ເຕີບໂຕໄວຄືດັ່ງທີ່ເປັນມາ ແລະ ຄາດວ່າລວມຍອດມູນຄ່າຜະລິດຕະພັນພາຍໃນຂອງລາວ ສະເລ່ຍແລ້ວຈະເຕີບໂຕ 6.3% ແຕ່ນີ້ໄປເຖິງປີ 2036 ຄືຈະຊັກຊ້າກວ່າທົດສະວັດທີ່ຜ່ານມາ ທີ່ສະເລ່ຍ 7.8%, ຊຶ່ງທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ລາຍງານຕໍ່ສະພາແຫ່ງຊາດເມື່ອທ້າຍປີຜ່ານມາວ່າ ອາດຈະບໍ່ບັນລຸໄດ້ຕາມຄາດໝາຍ. ເຖິງແມ່ນວ່າລັດຖະບານອາດຈະບໍ່ບັນລຸຕົວເລກຄາດໝາຍການເຕີບໂຕໃນອັດຕາ 7% ໄດ້ 100% ກໍຕາມ, ຕາມຂໍ້ມູນຄາດຄະເນວ່າຈະໄດ້ພຽງແຕ່ 6.83%. ບໍ່ພຽງແຕ່ອົງການຈັດຕັ້ງສາກົນ ແລະ ອົງການຄິດໄລ່ຂອງຕາເວັນຕົກເທົ່ານັ້ນ ທີ່ກັງວົນນຳໜີ້ສິນທີ່ສັ່ນຄອນຂອງ ສປປ ລາວ. ທະນາຄານຂາອອກຂາເຂົ້າຂອງຈີນ ກໍໄດ້ປະກາດເມື່ອ 4 ປີຜ່ານມາວ່າ ຈະລະງັບການໃຫ້ ສປປ ລາວ ກູ້ຢືມ ເພື່ອໂຄງການກໍ່ສ້າງໂຄງຮ່າງພື້ນຖານສ່ວນໃຫຍ່. ອັນນີ້ເປັນສັນຍານເຖິງຄວາມກັງວົນຂອງທະນາຄານແຫ່ງລັດຈີນ ກ່ຽວກັບຄວາມສາມາດໃນການຊຳລະໜີ້ສິນຂອງ ສປປ ລາວ ໃນອະນາຄົດ. ແຕ່ກໍຍັງມີຂໍ້ຍົກເວັ້ນສຳລັບພາກເສດຖະກິດທີ່ເປັນຍຸດທະສາດຈຳນວນໜຶ່ງ ເຊັ່ນ ບໍ່ແຮ່ ແລະ ເຂື່ອນໄຟຟ້າ ທີ່ ສປປ ລາວ ໃຊ້ເປັນສິ່ງຄ້ຳປະກັນເງິນກູ້ຈາກຈີນ. ໄດ້ມີການສ້າງຕັ້ງທະນາຄານລາວ-ຈີນ ຊຶ່ງເປັນທະນາຄານຮ່ວມລະຫວ່າງທະນາຄານຟູຈຽນຂອງຈີນ ແລະ ທະນາຄານການຄ້າຕ່າງປະເທດຂອງລາວ ທີ່ເລັງໃສ່ໃຫ້ເງິນກູ້ແກ່ທຸລະກິດຂະໜາດນ້ອຍ ແລະ ຂະໜາດກາງຢູ່ລາວ. ແຕ່ເຖິງຢ່າງໃດກໍຕາມ, ສປປ ລາວ ຄືວ່າຈະຕົກເຂົ້າຢູ່ໃນກັບດັກໜີ້ການທູດຂອງຈີນເປັນປະເທດຕໍ່ໄປ ດັ່ງທີ່ເຫັນຢູ່ໃນປະເທດອື່ນໆ ທີ່ຖືກຈີນບັງຄັບໃຫ້ຊຳລະໜີ້ດ້ວຍການໃຫ້ສຳປະທານຕ່າງໆ ທີ່ເຮັດໃຫ້ສາທາລະນະຊົນເກີດຄວາມກັງວົນນຳຜົນກະທົບຕໍ່ສິ່ງແວດລ້ອມເພີ່ມຂຶ້ນ. ໃນການແກ້ໄຂບັນຫາດັ່ງກ່າວ ທ່ານ ທອງລຸນ ໄດ້ປະກາດເລື່ອນການຊຳລະໜີ້ດ້ວຍການໃຫ້ສຳປະທານບໍ່ແຮ່ໃໝ່ໃນທ້າຍປີ 2016 ແຕ່ມາດຕະການທີ່ວ່ານີ້ບໍ່ໄດ້ຮັບການຈັດຕັ້ງປະຕິບັດເຄັ່ງຄັດພໍເທົ່າໃດ ແລະທ່ານ ຈີນ ຄຣິສໂຕຟ ຄາຣັດ ຜູ້ບໍລິຫານທະນາຄານໂລກປະຈຳລາວກໍເວົ້າວ່າ ການຮິບໂຮມງົບປະມານເປັນສິ່ງຈຳເປັນສຳລັບ ສປປ ລາວ ໃນການປັບປຸງຂີດຄວາມສາມາດການຊຳລະໜີ້ຂອງຕົນ ໂດຍໃຊ້ວິທີການຮິບໂຮມຢ່າງຄ່ອຍເປັນຄ່ອຍໄປ, ແຕ່ສິ່ງສຳຄັນໄປກວ່ານັ້ນ ຄືການປັບປຸງປະສິດທິພາບໃນການໃຊ້ຈ່າຍ ຊຶ່ງທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະການລົງທຶນ ລາຍງານຕໍ່ກອງປະຊຸມເທື່ອລ່າສຸດຂອງສະພາແຫ່ງຊາດ ກ່ຽວກັບການປະຕິບັດງານໃນ 6 ເດືອນຕົ້ນປີກາຍນັ້ນວ່າ ທຶນທີ່ໃຊ້ຈ່າຍໃນໂຄງການທາງລົດໄຟລາວ-ຈີນ ທີ່ປະຕິບັດໄດ້ 10% ເປັນມູນຄ່າ 312 ລ້ານປາຍໂດລາສະຫະລັດ. ແຕ່ໂຄງການລົດໄຟຄວາມໄວສູງລາວ-ຈີນ ຊຶ່ງກຳລັງກໍ່ສ້າງຢູ່ໃນຂະນະນີ້ ມີແນວໂນ້ມວ່າຈະບໍ່ມີຜົນຕອບແທນທາງດ້ານເສດຖະກິດສຳລັບ ສປປ ລາວ ທີ່ເປັນໜີ້ຈີນ ຊຶ່ງຈຳເປັນຕ້ອງໄດ້ໃຊ້ແທນຄືນ ອັນຫຼາຍຄົນເວົ້າວ່າ ໜີ້ສິນທີ່ຜູ້ນຳພັກປະຊາຊົນປະຕິວັດລາວ ຜູ້ຜູກຂາດອຳນາດ ໃຫ້ລັດຖະບານ ສປປ ລາວ ຊອກຫາກູ້ຢືມ ແລະເປັນໜີ້ຕ່າງປະເທດຢ່າງມະຫາສານ ເປັນຕົ້ນໜີ້ຈີນຄືທີ່ວ່ານັ້ນ ຈະຕົກເປັນພາລະອັນໜັກໜ່ວງຂອງປະຊາຊົນລາວທົ່ວທັງປະເທດ ທີ່ຈຳເປັນຕ້ອງໄດ້ແບກຫາບໃນການໃຊ້ໜີ້ແທນສິນ ທີ່ລັດຖະບານ ສປປ ລາວ ຊຸດທີ່ຜ່ານມາ ແລະໃນປັດຈຸບັນ ກູ້ຢືມມາໃຊ້ແບບບໍ່ມີປະສິດທິຜົນ ຍ້ອນການທູດຈີນ ຊຶ່ງເຫັນໄດ້ຢູ່ຫຼາຍປະເທດທີ່ຖືກຈີນບັງຄັບໃຫ້ໃຊ້ໜີ້ ໂດຍການໃຫ້ຈີນສຳປະທານຕ່າງໆ.